ຝາກເຖິງຜູ້ລີດຜັກກາວ. ເບິ່ງແດ່ທຸກຄົນ ຜັກກາວຕີນນີ້ ຕີນນີ້ນະ ຄືບປາຍເນາະ ຄືບໄປປາຍທຸກຄົນ. ໃຊ້ຜັກກາວຕໍ່ຜັກກາວກາງຜືນຊີ້ນເລີຍເນາະ ກາງອັນຕີນຊີ້ນເລີຍ. ປາໂຕ ທຸກຄົນຮູ້ບໍ່ ບັນຫາຂອງມັນຄືຫຍັງ? ກາວເຈົ້າບໍ່ແມ່ນຊິຕິດຕະຫຼອດເນາະ ບາງເທື່ອຊັກເທື່ອໜຶ່ງສອງເທື່ອ ກາວຫຼຸດກາວຜືນ. ນີ້ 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 ໄດ້ຫຍິບເຕັງໄວ້. ບາງເທື່ອລີດກາວເສັດແລ້ວບໍ່ເຫຼື້ອມກັນອີກ ທຸກຄົນ. ປາ ນິໄສເດ້ ລີດກາວແລ້ວບໍ່ເຫຼື້ອມ. ນີ້ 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 ບ້າ ຊິເຕັງກໍບໍ່ໄດ້ເນາະ ເຮັດໃຫ້ໂຕນີ້ຈະໂພງອອກ ໂຕນີ້ຈະໂພງອອກ. ຖ້າບໍ່ເຕັງໂຕນີ້ໄວ້ ນຸ່ງສອງສາມເທື່ອ ໂຕນີ້ໂພງອອກ ເຍີ້ຍ ເຕີຍ ຢ່ອນເນາະ ບາງເທື່ອໄດ້ຕັດຖິ້ມໂຕນີ້ທຸກຄົນ. ອັນນີ້